ສະບາຍດີ ແລະ ສະຫວັດດີ, ພົບກັບບ່າວສອງ Channel ອີກແລ້ວທຸກຄົນ. ຕອນແລງມື້ນີ້ບ່າວສອງຈະມາຕັ້ງໃຈມາເບິ່ງກົກຢາງຕົ້ນຢາງເນາະ ທີ່ມັນມີແມງບົ້ງ ແມງບົ້ງງອກເນາະ ຫຼາຍກວ່າທຸກຕົ້ນເນາະ. ຕົ້ນໃດກໍມີ ແຕ່ວ່າບ່າວສອງຈະພາພີ່ພານ້ອງມາເບິ່ງແມງບົ້ງທີ່ມັນຈັບຢູ່ຕົ້ນຢາງ ແລ້ວກໍມັນຈະຫຼາຍກວ່າທຸກຕົ້ນເນາະ. ໄປ ເຮົາໄປເບິ່ງນຳກັນເລີຍ. ນີ້ ຢູ່ຕໍ່ໜ້າບ່າວສອງແລ້ວ. ເຮົາມາເບິ່ງນຳກັນເລີຍ. ຫຼາຍກວ່າທຸກຕົ້ນ, ຕົ້ນໃດກໍມີ ແຕ່ວ່າມັນມີໜ້ອຍ. ມີຫຼາຍຢູ່. ໂອ້ ບ່າວສອງບໍ່ໄດ້ປາດຢາງກຣີດຢາງ ເພາະວ່າມັນມີຝົນຕົກ ແລ້ວກໍຄ່ອມຖ້ວຍປະໄວ້ເນາະ. ນີ້ແມງບົ້ງ ແມງບົ້ງຫຼາຍໆ. ມີແຕ່ຕົ້ນນີ້ເນາະ ຫຼາຍເນາະທຸກຄົນ. ນີ້ ໂຕໃຫຍ່ໄວຂະໜາດ, ຊ່ວງກ່ອນນີ້ໂຕນ້ອຍໆເລັກໆ ແຕ່ພໍມາຮອດຊ່ວງຕອນນີ້ນີ້ ມັນຮູ້ສຶກວ່າມັນໃຫຍ່ ໃຫຍ່ໄວເນາະທຸກຄົນ. ແມງບົ້ງງອກ. ເບິ່ງໄປເບິ່ງມາກໍຄືວ່າເປັນຕາໜ້າຮັກ ໜ້າສະອອນ. ແຕ່ລະມື້ແຕ່ລະເວັນນີ້ຄືວ່າແມງບົ້ງນີ້ນີ້ ມັນຈະຕິດຢູ່ ອາໄສຢູ່ຕາມກົກຢາງເນາະ ຕົ້ນຢາງ ຕົ້ນຢາງພາລາ. ບາງທີເຜີໆບ່າວສອງປາດຢາງເນາະ ພໍດີຍ່າງເຂົ້າມາ ຍ່າງເຂົ້າມາຫາຕົ້ນຢາງແລ້ວມັນຈະມີການຕື່ນ ສະດຸ້ງຕື່ນ ແລ້ວກໍພໍດີບ່າວສອງມາກຣີດຢາງເທື່ອໃດນີ້ ມັນຈະມີການໂຕນຈ້ອງເນາະ ຫ້ອຍຕົກມາແລ້ວມາຕົກໃສ່ຄໍກໍມີ.